ໂອ້ຍ ອີ່ຕົນລູກຂ້ອຍເດ້ພໍ່ເອີຍ. ອີ່ຕົນມັນເຮັດອີ່ສັງ? ດີພໍແຮງນະເຂົາເອົາໄປຫັ້ນ. ມຶງມີປັນຍາລ້ຽງບໍ່? ຫັ້ນໆໆ ເດ້ເຮືອນລາວຢູ່ຫັ້ນໆໆ. ໂອ້ຍ ຈັບຂ້ອຍຫຍັງດຽວນີ້? ຂ້ອຍເຮັດຫຍັງຜິດດຽວນີ້? ເຈົ້າໄປລັກລູກລັກຫຼານເຂົາມາ ເຈົ້າເອົາເດັກໄປໄວ້ໃສດຽວນີ້ນີ້? ຂ້ອຍບໍ່ໄດ້ເອົາ. ເຂົາມີຫຼັກຖານໝົດແລ້ວ. ຫຼັກຖານຫຍັງດຽວນີ້? ລາວກໍເຫັນກ້ອງວົງຈອນປິດເຂົາກໍມີ. ຈັບລາວໂລດ. ເຈົ້າເອົາລູກຂ້ອຍໄປໄວ້ໃສ? ບອກມາແມ້. ບອກເຂົາ. ເອົາໄປຂາຍແລ້ວ. ຂາຍໃຫ້ໃຜ? ໂອ້ຍ ຈະແມ່ນທຸກຈະແມ່ນຍາກເດ້ ນົມໃສ່ລູກກິນກໍບໍ່ມີ. ອັນມຶງຊິຈົ່ມທຸກຈົ່ມຍາກຫຍັງກຸ້ງເອີຍ ນົມມຶງ ມຶງໃຫ້ລູກກິນ. ໂອ້ຍ ບໍ່ແຫຼະ ພໍດີນົມຂ້ອຍຊິຍາດ ມັນກໍບໍ່ງາມແຕ່ວ່າພໍ່. ໂອ້ຍ ແທນທີ່ຊິຫ່ວງລູກຫ່ວງເຕົ້າ ມຶງມາຫ່ວງຄວາມຈົບຄວາມງາມນີ້ບໍ? ອັນພໍ່ມັນຫັ້ນບໍ່ໄດ້ຝາກເງິນມາໃຫ້ບໍ? ຕັ້ງແຕ່ປາກັນມາ ມັນກໍບໍ່ມາວົນບໍ່ມາວາຍ ມັນວ່າບໍ່ແມ່ນລູກມັນ. ອັນຂອງມຶງຫັ້ນ ດິນໄປທົ່ວທີບທົ່ວແດນໃຫ້ເຂົາເຫັນ. ຢ່າຊິມາເວົ້ານະພໍ່ ເລື່ອງມັນແລ້ວໄປແລ້ວລະ ຊິມາຈົ່ມໃຫ້ຂ້ອຍເຈັບປະສາດອີ່ສັງ. ຄັນມຶງບໍ່ຈົ່ມທຸກຈົ່ມຍາກໃສ່ຫູກູນີ້ ກູກໍບໍ່ວົນບໍ່ວາຍນຳມຶງດອກ. ຂ້ອຍຕັດສິນໃຈແລ້ວພໍ່ ຂ້ອຍຊິໄປທຳງານຢູ່ໄທ ຫາເງິນເຮັດບັດໃຫ້ຂ້ອຍແດ່ເດີ. ໂອ້ຍ ກູຈະໃຊ້ໄປໃຫ້ມຶງ ກູແຮ່ງບໍ່ມີ. ພຸ້ນ ໄປພົວພັນນຳບໍລິສັດໄອຈອບພຸ້ນ. ບໍລິສັດໄອຈອບເຂົາເຮັດກ່ຽວກັບອີ່ສັງ? ເປັນບໍລິສັດທີ່ຈັດຫາງານທັງພາຍໃນ ແລະ ຕ່າງປະເທດ. ເອີ ຄັນຊັ້ນຂ້ອຍຊິໄປປະສານກັບເຂົາ ແຕ່ວ່າລູກຂ້ອຍນີ້ ເຈົ້າເບິ່ງໃດ໋. ມຶງບ້າບໍ່ກຸ້ງ ໄຂ່ອອກມາແລ້ວຊິມາໃຫ້ກູລ້ຽງ. ກູລ້ຽງມຶງມາກໍຍັງເມື່ອຍພໍແຮງແຫຼະ. ຫ້ວຍ ຄັນຊັ້ນຊິໃຫ້ໃຜລ້ຽງ? ກໍຍັງຂ້ອຍຊິໄປໄທ. ກໍເອົາໄປໃຫ້ພໍ່ມັນຕິ. ມຶງຊິໄປຂີ້ຂອຍມັນບໍ ລ້ຽງລູກໃຫ້ມັນຜູ້ດຽວ? ກໍຍັງວ່າພໍ່ມັນບໍ່ຮັບ. ຄັນຊັ້ນຂ້ອຍໄປຖິ້ມໃຫ້ພໍ່ມັນແຕ່ດົນແຫຼະ. ຫ້ວຍ ບໍ່ຊັ້ນກໍໄປຖິ້ມຕິ. ບໍ່ຊັ້ນກໍໄປໃຫ້ເຂົາລ້ຽງຊະ. ຍົກໃຫ້ເຂົາໂລດ ຜູ້ໃດກໍຢາກໄດ້ຫັ້ນ. ເອົາຈັ່ງຊັ້ນບໍ່ພໍ່? ເອີ ຊິແພງແມ່ນອີ່ສັງ ອັນລູກບັກຂວງ. ເອີ ຄັນຊັ້ນເອົາຕາມນັ້ນເນາະພໍ່ເນາະ. ເອີ. ຊິຮອດແລ້ວບໍ່ພໍ່ບ້ານ ເຮືອນເຂົາຫັ້ນ? ນີ້ເດ້ ຮອດແລ້ວເດ້ ນີ້ເດ້. ມາ ມາ ມາ. ເອີ ຢູ່ບໍ່ເຮືອນຫັ້ນ? ເອີ ເຊີນເທິງເດີພໍ່ບ້ານເດີ. ໄປ ໄປ. ອັນນີ້ເພິ່ນຢາກໄດ້ເດັກນ້ອຍໄປລ້ຽງ ກໍເລີຍວ່າພາມາຫາ. ສະບາຍດີ. ນີ້ແຫຼະ ເພິ່ນນີ້ແຫຼະ. ແລ້ວຊິເອົາອີ່ຫຼີບໍ່? ເອີ ກໍຢາກໄດ້ອີ່ຫຼີຫັ້ນແຫຼ້ວ ຂ້ອຍເປັນຄົນບໍ່ມີລູກມີເຕົ້າ. ໄປ ໄປລູກ ໄປ ໄປ ໄປໃສ່ເກີບເດີ ໄປ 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 ໄປຫຼິ້ນເດີ ໄປຫຼິ້ນເດີ ໄປ. ເພິ່ນນີ້ຕະວ່າ. ແມ່ນ. ເອົາໄປລ້ຽງໃຫ້ຂ້ອຍແດ່ ຂ້ອຍບໍ່ມີປັນຍາລ້ຽງ. ຂ້ອຍຊິໃຫ້ຊື່ໆ ບໍ່ເອົາເງິນບໍ່ຄຳດອກ. ເອີ ກໍຊິເອົາໄປລ້ຽງຫັ້ນແຫຼະ ກໍຊິຮັກຄືລູກຕົວເອງນີ້ແຫຼະ. ຂອບອົກຂອບໃຈເຈົ້າຫຼາຍໆເດີ ທີ່ມາໂຜດມາພາຍຂ້ອຍ. ແມ່ນ ອີ່ຕົນຊາດມັນເດັກນ້ອຍຫັ້ນ ຢູ່ນີ້ກໍຂາດໆເຂີນໆ ກິນບໍ່ອີ່ມນຸ່ງບໍ່ອຸ່ນ. ແມ່ນ ຈະເອົາໄປລ້ຽງໂລດ ຂ້ອຍບໍ່ເອົາເງິນນຳຈັກກີບດອກ. ເອີ ຄັນວ່າຊິໃຫ້ເຂົາອີ່ຫຼີກະຕ້ອງໄດ້ເຮັດບົດບັນທຶກຄັກໆແດ່ເດ້. ຈັກໜ້ອຍມີບັນຫາມານຳຫຼັງມັນຊິຍາກ. ໃຫ້ເຂົາໄປແລ້ວບັດຢາກໄດ້ຄືນບໍ່ໄດ້ເດ້. ເອີນາ ວ່າແຕ່ເອົາໄປມັນວິດໆຫັ້ນນະ. ອ້າວ ວ່າຊັ້ນກະມີແຕ່ວ່າເຮັດບົດບັນທຶກເນາະ. ເຈົ້າ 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 ພໍ່ບ້ານເຈົ້າ. ອ້າວ ເຊັນນຳກັນບາດນີ້ ເອົາແມ່ມັນເຊັນກ່ອນ. ມາ. ເອົາ ສາວກຸ້ງ ຄືວ່າລູກເຈົ້ານີ້ຂາດແລ້ວເດີ ບາດນີ້ເດີ ໃຫ້ເປັນລູກສາວປືໄດ້ບາດນີ້ຫັ້ນ. ມີສ່ຳນີ້ບໍ່? ຄັນວ່າມີສ່ຳນີ້ລະ ພໍ່ບ້ານນະຊິກັບກ່ອນໄດ໋ບາດນີ້. ໂອ້ຍ ພໍ່ບ້ານ ກະເທີນຊິເອົາລູກມັນໄປລະ ຊິບໍ່ຜູກແຂນໃຫ້ແມ່ມັນແດ່ບໍ່ ຈັກລ້ານຈັກໃດ? ວ່າຈັ່ງໃດສາວປື ໃຫ້ໄດ້ຢູ່ຕິ? ພໍໃຫ້ມັນມີເງິນເຮັດບັດໄປໄທນີ້. ໄດ້ຢູ່ດອກ ຂ້ອຍຊິໃຫ້ລ້ານຫ້າເດີ. ໃສແລ້ວ ຂໍຝ້າຍຜູກແຂນແດ່. ໄປໆ ກຸ້ງ ໄປເອົາຝ້າຍຜູກແຂນໃນເຮືອນເດີ. ໄປຢູ່ນຳເພິ່ນເດີລູກເດີ ໄປນຳເຂົາເດີ ໄປ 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 ໄປ. ໂອ້ຍ ໂອ້ຍ ອີ່ຕົນລູກຂ້ອຍເດ້ພໍ່ເອີຍ. ອີ່ຕົນມັນເຮັດອີ່ສັງ? ດີພໍແຮງນະເຂົາເອົາໄປຫັ້ນ. ມຶງມີປັນຍາລ້ຽງບໍ່? ປະສານກັນແລ້ວບໍ່ກັບພໍ່ໄອ້ຈອບວ່າຊິໄປໄທຫັ້ນ? ກໍວ່າຊິໄປຢູ່ນີ້ແຫຼະພໍ່. ໄປດຽວນີ້ໃຫ້ມັນແລ້ວມັນທົ່ວ. ນີ້ບໍ່ເຮືອນພໍ່ໃຫຍ່ເປັງ? ເອີ ເຮົານີ້ແຫຼະພໍ່ໃຫຍ່ເປັງ. ມີວຽກບໍ່ອີ່ນາງ? ໂອ້ ຂ້ອຍໄດ້ຍິນເຂົາວ່າເຈົ້າມີເດັກນ້ອຍຢາກໃຫ້ເອົາໄປລ້ຽງບໍ່? ກໍແມ່ນຕິນາງ ແຕ່ວ່າເຂົາເອົາໄປແລ້ວເດ. ອ້າວ ແມ່ນບໍ່ຫັ້ນພໍ່ໃຫຍ່? ແມ່ນ ເຂົາມາເອົາຫວ່າງສອງສາມມື້ນີ້ເດ. ໂອ້ຍ ເສຍດາຍເດ ຂ້ອຍກໍຢາກໄດ້ດາຫັ້ນ. ເຂົາໃຫ້ເຈົ້າເທົ່າໃດຫັ້ນ? ໂອ້ ບໍ່ໄດ້ເອົາເງິນເອົາຄຳນຳເຂົາດອກ ເຂົາຜູກແຂນໃຫ້ຊື່ໆລ້າໆນີ້ແຫຼະ. ໂອ້ຍ ເສຍດາຍເດ ຂ້ອຍກໍຢາກໄດ້ດາຫັ້ນ ເຂົາວ່າຊິໃຫ້ເຈົ້າ 30 ລ້ານ. ແລ້ວຊິໃຫ້ແທ້ບໍ່ແດ່? ໂດຍ. ເອີ ຄັນໃຫ້ແທ້ຊິໄປນຳເອົາມາໃຫ້, ແຕ່ວ່າເອົາມາໃຫ້ກ່ອນໄດ໋ 10 ລ້ານ, ຄັນຊັ້ນບໍ່ມີເງິນໄປນຳໄດ໋ນີ້. ໄດ້ ໄດ້, ແຕ່ທາງນັ້ນເຂົາຊິບໍ່ວ່າບໍ່? ເອີໜາ ສຸດຂ້ອຍໜາໂຕນັ້ນ. ຄັນຊັ້ນຂໍເລກບັນຊີແດ່ຕິ ຊິໂອນເງິນໃຫ້. ໄດ້ ໄດ້. ຕິວໆເນາະ. ນັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ເຮີ້ຍ ນັ່ງກ່ອນເນາະ. ໃຜຊື້ໃຫ້? ແມ່. ແມ່. ຮັກໃຜ? ຮັກແມ່. ຮັກແມ່. ໂອ້ ໄປໆ ໄປຫຼິ້ນ ໄປເບິ່ງປາຊິວເດີ. ໄປຫຼິ້ນກັບອ້າຍບໍ? ໂດຍ. ອ້າວ ພໍ່ໃຫຍ່ເປັງ ໄປຈັ່ງໃດມາຈັ່ງໃດ? ໂອ້ຍ ມາຢາມຫຼານນີ້ແຫຼະ ຄິດຮອດມັນ. ໄປໃສແດ່? ພຸ້ນ ມັນໄປຫຼິ້ນຢູ່ພຸ້ນ. ເບິ່ງ ຂໍອຸ້ມແດ່ເດີຈັກໜ່ອຍ. ໄປໆ ອີ່ຫຼ້າອີ່ນາງ ໄປ ເມືອເຮືອນເຮົາລະ ພໍ່ໃຫຍ່ມາເອົາໄດ້ແລ້ວນີ້. ອ້າວ ພໍ່ໃຫຍ່ເປັງ ຈະຊິເອົາລູກຂ້ອຍໄປໃສຫັ້ນ? ກໍຊິເອົາເມືອຄືນຕິ ຂອງຫຼານຂ້ອຍ. ຫຼານເຈົ້າຈັ່ງໃດ ເຈົ້າໃຫ້ຂ້ອຍແລ້ວ. ເອົາເມືອຄືນແດ່ ຂອງຫຼານຂ້ອຍ. ເອົາຈັ່ງໃດ ເຈົ້າໃຫ້ຂ້ອຍແລ້ວ. ເອົາມາ ລູກຂ້ອຍ ເອົາມາ. ເອົາມາ ລູກຂ້ອຍ ເອົາມາ. ບໍ່ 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 ບໍ່. ມຶງເດີ ກູຊິແຈ້ງຕຳຫຼວດມາຈັບມຶງ. ນີ້ໆ ຜູ້ນີ້ແຫຼະຫົວໜ້າ ອີນີ້ແຫຼະ ລັກເອົາລູກເອົາຫຼານເຂົ້າມານີ້. ສະບາຍດີ. ສະບາຍດີ. ເຈົ້າບໍ່ຊື່ປຶງເປີ? ແມ່ນ. ກ່ອນອື່ນຂ້ອຍຊິຂໍແນະນຳໂຕກ່ອນເດີ. ຂ້ອຍນີ້ແສນສອງ ຕຳຫຼວດເອກ ດອກເຕີ ຈ່ອຍ ສີວິໄລ. ໂດຍ ມີວຽກຫຍັງເນາະທ່ານຕຳຫຼວດ? ດຽວນີ້ນີ້ ພໍ່ໃຫຍ່ເປັງນີ້ລາວໄປແຈ້ງຄວາມວ່າເຈົ້ານີ້ໄປລັກລູກລັກຫຼານລາວມາ. ບໍ່ນາ ຫົວໜ້າ ຂ້ອຍບໍ່ໄດ້ລັກໃດ໋. ຢ່າສູ່ມາເວົ້າ ເອົາຫຼານເຂົ້າມາດຽວນີ້ນີ້. ຫຼານເຈົ້າຈັ່ງໃດຈະມອບໃຫ້ຂ້ອຍແລ້ວ? ເພິ່ນມອບໃຫ້ຂ້ອຍແລ້ວໃດ໋ນີ້ທ່ານຕຳຫຼວດ. ໂທ້ ກ້າຕົວຂອງຕຳຫຼວດ ຈັບມາໂລດທ່ານຕຳຫຼວດ. ຂ້ອຍບໍ່ໄດ້ຕົວໃດ໋ ຫຼັກຖານຂ້ອຍກໍມີທ່ານຕຳຫຼວດ. ໃສ ເຈົ້າມີຫຼັກຖານ ເຈົ້າເອົາມາເບິ່ງເບິ່ງຫັ້ນ. ນີ້ເດ້ ຫຼັກຖານຂ້ອຍກໍມີທ່ານຕຳຫຼວດ. ເອົາມາເບິ່ງເບິ່ງ. ໂອ້ ເອົາໄວ້ໃນເສື້ອຊ້ອນຄັກແນ່. ໂອ້ຍ ຫອມເຕີບຢູ່. ເບິ່ງກ່ອນເດີ. ບົດບັນທຶກເພິ່ນມອບລູກມອບຫຼານໃຫ້ຂ້ອຍ. ນີ້ ມັນແມ່ນຄວາມລາວວ່າໄດ໋ນີ້. ເຈົ້າຄືມາຕົວະເຈົ້າໜ້າທີ່ບາດນີ້? ມັນກໍແມ່ນຢູ່ ວ່າບົດບັນທຶກມອບໃຫ້ເພິ່ນ ແຕ່ມັນກໍເປັນລູກເປັນຫຼານຂ້ອຍ ເປັນເລືອດເນື້ອເຊື້ອໄຂຂ້ອຍໃດ໋. ແຕ່ມັນແມ່ນລາຍເຊັນເຈົ້າກັບລາຍເຊັນລູກສາວເຈົ້າບໍ່ນີ້ ເຊັນມອບໃຫ້ເຂົານີ້? ກໍແມ່ນຢູ່. ແນ່ ໂອ້ ພໍ່ໃຫຍ່ເປັງ ເຈົ້າເຮັດແນວນີ້ນີ້ບໍ່ຖືກໃດ໋. ເຈົ້າກັບລູກສາວເຊັນໃຫ້ເຂົາແລ້ວແຫຼະ ເຈົ້າຊິມາເອົາຈັ່ງໃດ? ເຈົ້າຊິມາແຈ້ງຄວາມຈັ່ງໃດ? ເຈົ້ານີ້ແຈ້ງຄວາມເທັດໃດ໋. ລາວສາມາດແຈ້ງຄວາມເຈົ້າຄືນໄດ້ໃດ໋ນີ້. ໂອ້ຍ ເຈົ້ານີ້ຕົວະຮອດເຈົ້າໜ້າທີ່. ຂໍໂທດຫຼາຍໆເດີ. ໂອ້ຍ ໄປໆ ກັບ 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 ເຂົາຊິໄໝຫົວຫັ້ນ ໄປ. ນ້ຳມາແລ້ວລູກ. ອ້າວ ລູກຂ້ອຍໄປໃສ? ອ້າວ ອີຕາເປັງ ເອົາລູກຂ້ອຍໄປໃສຫັ້ນ? ອາໂລ ໂອນມາຕິ ສ່ວນທີ່ເຫຼືອ 20 ລ້ານຫັ້ນ ເດັກນ້ອຍກໍໄປສົ່ງໃຫ້ພໍແຮງນະ. ເດີໆ ໂອນມາເດີ ຖ້າຢູ່ໄດ໋ນີ້. ຫັ້ນໆໆ ເດ້ ເຮືອນລາວຢູ່ຫັ້ນໆໆ. ໂອ້ຍ ຈັບຂ້ອຍຫຍັງດຽວນີ້? ຂ້ອຍເຮັດຫຍັງຜິດດຽວນີ້? ເຈົ້າໄປລັກລູກລັກຫຼານເຂົາມາ ເຈົ້າເອົາເດັກໄປໄວ້ໃສດຽວນີ້ນີ້? ຂ້ອຍບໍ່ໄດ້ເອົາ. ເຂົາມີຫຼັກຖານເບິດແລ້ວ. ຫຼັກຖານຫຍັງດຽວນີ້? ລາວກໍເຫັນກ້ອງວົງຈອນປິດເຂົາກໍມີ. ຈັບລາວໂລດ. ເຈົ້າເອົາລູກຂ້ອຍໄປໄວ້ໃສ? ບອກມາແມ້. ບອກເຂົາ. ເອົາໄປຂາຍແລ້ວ. ຂາຍໃຫ້ໃຜ? ຂາຍໄທວຽງຈັນພຸ້ນ. ໄປໆ ພາໄປເອົາ. ເຈົ້ານີ້ຜິດຫຼາຍກະທົງໃດ໋ເຈົ້ານີ້. ໂອ້ຍເນາະ. ມັນເປັນການຄ້າມະນຸດແບບເຈົ້ານີ້. ເຮີ້ຍ ຂ້ອຍຊິເຂົ້າປ່າເດີມື້ນີ້ເດີ. ໄປຫາຢາຫັ້ນບໍ? ດຽວນີ້ຢາສະໝຸນໄພລາວໃຕ້ກາພູເຂົາຂຽວກຳລັງຂາຍດີເຮີ້ຍ. ແລ້ວເຈົ້າຊິໄປກັບໃຜ? ກໍໄປກັບບັກຈ່ອຍເໝັນກຸຍຫັ້ນຕິ. ເຈົ້າບໍ່ເໝັນສາບມັນບໍ່ເຮີ້ຍ ບັກຈ່ອຍເໝັນກຸຍຫັ້ນ? ແມ່ນບໍ່ເຮີ້ຍ? ຂ້ອຍໄດ້ຍິນວ່າບັກຈ່ອຍເໝັນກຸຍຫັ້ນມັນບໍ່ມັກອາບນ້ຳ. ແມ່ນ ມັນບໍ່ມັກອາບນ້ຳ. ມັນເປັນຄົນສົກກະປົກໜ້ອຍໜຶ່ງ ເຖິງປານກາງ. ຫັ້ນເດ ກຳລັງເວົ້າພື້ນມັນກໍມາໂລດ. ເວົ້າພື້ນອີ່ສັງເຮົາ ວ່າເຮົາສົກກະປົກລະຫັ້ນເນາະ. ຫ້ວຍ ໂຕຄືຮູ້? ໂອ້ຍ ໄປໃສຊິບໍ່ຮູ້? ຄັນຄົນເວົ້າພື້ນເຮົາກໍມີແຕ່ເລື່ອງດຽວຫັ້ນແຫຼະ ເລື່ອງສົກກະປົກ. ເຮີ້ຍ ຂ້ອຍໄປກ່ອນເດີບັດນີ້ເດີ ມັນມາຮັບແລ້ວເດີບັດນີ້ເດີ. ນອນລູກນອນ ນອນ ພໍ່ໄປປ່າຈັກໜ່ອຍກະມາ. ໂອ້ຍ ອີນາງນີ້ກະຄີງຮ້ອນເລີຍຢູ່ເວີຍ. ໂອ້ຍ ຊິມາປວດຂີ້ແທ້ເດ້ບັດນີ້. ແມ່ ແມ່! ແມ່ນຫຍັງອີນາງປື? ມາເຝົ້າອີນາງໃຫ້ຂ້ອຍແດ່ຄາວໜຶ່ງນີ້ ມັນໄຂ້ນີ້ ຂ້ອຍຊິໄປຂີ້ກ່ອນ. ເອີ ໄປ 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 ແມ່ຊິເຝົ້າໃຫ້ດອກ. ເບິ່ງນີ້ຄືຊິແມ່ນຂີ້ຫົວແຂງ ເຈັບດາກອີກແລ້ວຂ້ອຍນີ້. ວ້າຍ ປວດຂີ້ ປວດຂີ້ ປວດຂີ້. ໂອ້ ພວກນີ້ຈັ່ງໃດເດ ຄືບໍ່ໄຕ້ຟືນໜ້າບ້ານເວີຍ ມືດຢູ່ນີ້. ໄຄແຕ່ເດືອນແຈ້ງເວີຍ. ເອົ້າ ບັດໄຟຫ້ອງນອນຄືມາໄຕ້ໄວ້ບັດນີ້. ປາ ເມຍຂ້ອຍ ສະມານອນບໍ່ເອົາຕີນສິ້ນເດ້ບັດນີ້. ເກີດອາລົມແລ້ວເດ້ນີ້. ເບິ່ງ ຈັດກ່ອນເບິ່ງ ສະມາຍົວະຍວນຊວນໃຈເອົາແທ້ໆເຖິງໆ. ເບິ່ງ ປືດເບິ່ງກ່ອນ. ອຸ້ຍ ສະມາເໝັນແລ້ວກະຫ່ຽວກວ່າເກົ່າແທ້ຫວາ. ຄືມາບໍ່ຄືເກົ່າເມຍເຮົາ. ກະຢ່າແຫຼະ ຊິຫ່ຽວຫຼືຊິຕຶງກະເມຍເຮົາ ເຮັດຈັ່ງໃດໄດ້. ເອີ ເຈັບ. ເອົ້າ ແມ່ເຖົ້າຊະບໍ? ເປັນຄວາມຈິງແຫຼະທ້າວເອີຍ. ໂອ້ຍ ຂໍໂທດເດີແມ່ເຖົ້າ ຂ້ອຍຄິດວ່າສາວປື ເບິ່ງຂ້ອຍຊິຖອດອອກໃຫ້. ມຶງຢຸດດຽວນີ້ ກ່ອນມຶງຊິຖອດໃຫ້ມຶງຄິດດີໆ. ນາຕີນບ້ານ 2 ເຮັກຕາ, ໂຮງງານຜະລິດຢາສະໝຸນໄພລາວໃຕ້ກາພູເຂົາຂຽວ, ຮ້ານເສື້ອປ້າຍສະຕິກເກີ, ເງິນຄຳ ແລະກະມູນມັງອີກຫຼາຍ ຖ້າວ່າມຶງຖອດມຶງອົດ. ໂອ້ ມູນແມ່ເຖົ້າກະຫຼາຍປານນັ້ນພຸ້ນບໍນີ້? ແມ່ນ ທີ່ເວົ້າມານີ້ ຄັນມຶງຖອດນີ້ ມຶງອົດບໍ່ໄດ້. ເອົ້າ ບໍ່ຖອດກະບໍ່ຖອດກະຊັ້ນ ແມ່ເຖົ້າມີຄວາມສຸກ ຂ້ອຍກະດີໃຈແຫຼະຄືກັນຫັ້ນແຫຼະ. ເອີ ມຶງຄິດຖືກແລ້ວ.